ຮາໂລ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ມາພົບກັບນີນາ ຕອນນີ້ນີນາຢູ່ໃສຮູ້ບໍ່? ກໍຄືປະຕູໄຊເນາະ ຢູ່ທີ່ນະຄອນຫຼວງວຽງຈັນ ປະຕູໄຊ. ເຮົາມາກໍເປັນຊ່ວງເວລາຕອນສວຍ ໃກ້ໄປໃກ້ມາຕະຫຼອດ. ມື້ນີ້ກໍລອງມາແວະຮັບຊົມເບິ່ງ ກໍຄືແຂກທ່ອງທ່ຽວຫຼາຍໆ. ທາງຫຼັງຫັ້ນກໍເປັນລົດເມລົດບັສ ອັນນັກທ່ອງທ່ຽວທີ່ເຂົາເຈົ້າມາທ່ຽວຮັບຊົມປະຕູໄຊທຸກຄົນ. ພໍໄດ້ໃກ້ໄປໃກ້ມາ ໄດ້ມານະຄອນຫຼວງກໍມາແວະຮັບຊົມໄດ້ເດີ. ມາເກດ ມື້ນີ້ກໍພານ້ອງເກດມານີ້ມາ ພາກັນມາຍ່າງຫຼິ້ນ ແລ້ວກະຊິພາກັນໄປນັ່ງເບິ່ງອາຫານຄາເຟເນາະທຸກຄົນເນາະ. ກຳລັງງາມຕອນນີ້ນະ ອາກາດກຳລັງພໍດີ ບໍ່ຮ້ອນຫຼາຍ ຊ່ວງເວລາຕອນສວຍ ປະຕູໄຊ. ໃຊ່ ໂດຍ ມາອັນສັ່ງອັນເຄື່ອງດື່ມຢູ່ຄາເຟປະຕູໄຊທຸກຄົນ. ມານັ່ງຊອກບ່ອນນັ່ງພີ້ກ່ອນ. ນີ້ນະ ສັ່ງຫັ້ນນຳໝາກພ້າວມາໜ່ວຍໜຶ່ງ ເປັນຕາແພງຕາຮັກເອົາແທ້ເອົາວ່າ ມີຄັນຮົ່ມໜ້ອຍພ້ອມ. ກັນຝົນກັນແດດໄດ້ບໍ່ນີ້? ກິນກ່ອນເດີ. ຫອມ ຫອມ ຫອມຫວານທຸກຄົນ. ແຊບ ແຊບສົດຊື່ນຂະໜາດ. ນີ້ນະມັກ ມັກນ້ຳໝາກພ້າວ. ເກດມື້ນີ້ສັ່ງຊາຂຽວ ສົດຊື່ນ. ກິນໄໝ? ຖ່າຍຂ້ອຍນຳບໍ່? ງາມເນາະ ບັນຍາກາດຢູ່ນີ້ເນາະ. ເຄີຍມາຈັກເທື່ອ? ບໍ່ໄດ້ມາຈັກເທື່ອ ຄັ້ງແລກແມ່ນບໍ່? ນີ້ກໍຄັ້ງແລກຄືກັນ. ບໍ່ຄິດວ່າແບບບັນຍາກາດຊິດີປານນີ້. ດຽວນີ້ເຮົາຢູ່ອັນຄາເຟປະຕູໄຊທຸກຄົນ. ທາງຫຼັງພຸ້ນກະເປັນປະຕູໄຊ ກະມາຄັ້ງແລກຄືກັນ. ບ່ອນນີ້ເປັນຄາເຟແບບໂຕະແຄມປິງເຂົາເຈົ້ານັ່ງນະ ກະບັນຍາກາດດີ ແລ້ວກະຊົມວິວເນາະ ງາມ ທຸກຄົນຍອມຮັບ. ມາຊ່ວງຍາມນີ້ກະບໍ່ໄດ້ຮ້ອນໃດ ກຳລັງພໍດີ ເພາະວ່າມີຕົ້ນໄມ້ໃຫຍ່ຢູ່ ແລ້ວກະອາກາດຈະເຢັນຢູ່ ບໍ່ໄດ້ຮ້ອນຫຼາຍທຸກຄົນ. ນີນາກະມາຄັ້ງແລກ ນ້ອງເກດກະມາຄັ້ງແລກຄືກັນເນາະທຸກຄົນ. ກໍພາກັນສັ່ງເຄື່ອງດື່ມໄປ ຊາຂຽວກັບນ້ຳໝາກພ້າວ ກໍໂອເຄເລີຍບັນຍາກາດທຸກຄົນ. ໃຜໄດ້ມາກໍມາແວະນັ່ງຫຼິ້ນໄດ້ເນາະ ໂອເຄເລີຍ. ແລ້ວກໍມີອັນຄົນຖາມນ້ອງເກດມາວ່າເລື່ອງອຸບັດຕິເຫດ ຕອນນີ້ນ້ອງກໍດີຂຶ້ນແລ້ວທຸກຄົນ ກໍບໍ່ໄດ້ເຈັບຫຼາຍ ເຈັບຄີງໜ້ອຍໜຶ່ງ ແລ້ວມັນໄປໂຮງໝໍ ໝໍກໍຈັດຢາໃຫ້ກິນແລ້ວເນາະ ກໍດີຂຶ້ນ. ຖາມວ່າອັນເປັນຫຍັງຄືວ່າຈຶ່ງຕຳໄດ້ ກໍຍ້ອນວ່ານ້ອງເກດເພິ່ນຊິໄປຊື້ຂອງ ແລ້ວເພິ່ນຊິໂຄ້ງລົດ ແຕ່ວ່າລົດເຂົາເຈົ້າຫັ້ນມາຊື່ກໍແມ່ນແລ້ວ ແຕ່ວ່າເຂົາເຈົ້າຂີ່ໄວຊື່ໆ. ຖ້າວ່າຜິດກໍນ້ອງເກດກໍໜ້າຈະຜິດ ເພາະວ່າໜ້າຈະແມ່ນຫັກປາດໜ້າເນາະທຸກຄົນເນາະ. ຕອນນີ້ບໍ່ເປັນຫຍັງແລ້ວເດີ ຂອບໃຈທຸກຄົນທີ່ເປັນຫ່ວງເດີ. ທາງຫຼັງຫັ້ນເປັນປະຕູໄຊ ແຕ່ວ່າຕອນນີ້ມີຕົ້ນໄມ້ໃຫຍ່ເພິ່ນບັງຢູ່ ເພາະວ່າຄັນຊິໄປນັ່ງຢູ່ບ່ອນແດດກໍຮ້ອນ ພາກັນມານັ່ງລັບຕົ້ນໄມ້ໃຫຍ່ຢູ່ນີ້. ບັນຍາກາດຢູ່ນີ້ຍອມຮັບວ່າງາມໆ ມີອັນຮ້ານກາເຟ ແລ້ວກໍມີຮ້ານຂາຍຂອງກິນເລັກໆນ້ອຍໆ ແຕ່ວ່າບັນຍາກາດນີ້ສຸດຍອດທຸກຄົນ. ນີ້ນາຊິໃຫ້ທຸກຄົນເບິ່ງບັນຍາກາດອ້ອມຮອບນີ້ເດີ ຕິດກັບຖະໜົນເລີຍ. ບັນຍາກາດງາມຫຼາຍ ເປັນຄັ້ງແລກທີ່ໄດ້ມາ ຮູ້ສຶກປະທັບໃຈຫຼາຍທຸກຄົນ. ໄດ້ມາກໍພາກັນມາແວະນັ່ງຫຼິ້ນ. ມື້ນີ້ກະທີແລກຊວນແມ່ມານຳໃດ໋ ແຕ່ວ່າແມ່ເພິ່ນບໍ່ສະດວກ ເພິ່ນຢ້ານຮ້ອນເດ້ ແມ່ກໍເລີຍບໍ່ໄດ້ມານຳ ມີແຕ່ເຮົາສອງຄົນມາ ເພາະວ່າຊ່ວງນີ້ເປັນຊ່ວງທີ່ນ້ອງເກດພັກວຽກ. ມື້ນີ້ກໍເປັນມື້ທີສີ່ທີ່ວ່າເພິ່ນບໍ່ໄດ້ເຮັດວຽກ ຢຸດຫັ້ນນະ ແລ້ວກໍມີໂອກາດກໍໄດ້ພາກັນມາເລາະມາຫຼິ້ນຈັ່ງຊີ້ແຫຼະ ກໍບໍ່ຮູ້ຊິໄປໃສເນາະ. ອັນນີ້ນະ ມາຢູ່ວຽງກໍຫຼາຍປີຢູ່ ແຕ່ວ່າບໍ່ຄ່ອຍໄດ້ໄປໃສ ບໍ່ຄ່ອຍໄດ້ໄປທ່ຽວ ແລ້ວກໍສະຖານທີ່ທ່ອງທ່ຽວກໍບໍ່ຄ່ອຍຮູ້. ກໍປະຕູໄຊນີ້ກໍໃກ້ໄປໃກ້ມາຕະຫຼອດ ແຕ່ວ່າຊິແວະຍາມໃດກໍຮູ້ສຶກວ່າຄົນຫຼາຍ. ຊ່ວງນີ້ຫັ້ນແຂກທ່ອງທ່ຽວຍອມຮັບວ່າຫຼາຍເດ້ ເຂົາເຈົ້າມານະ ມາທ່ຽວອັນວຽງຈັນ ມາທ່ຽວປະເທດລາວນະ. ປະຕູໄຊມາຍາມໃດກະ ມີແຂກທ່ອງທ່ຽວທຸກມື້ເນາະທຸກຄົນ. ຜູ້ໃດໄດ້ໄກໄປໄກມາກໍມາແວະເດີເນາະ. ຄາເຟຢູ່ນີ້ກໍໂອເຄເລີຍ ນັ່ງແລ້ວມັນຜ່ອນຄາຍດີ. ມື້ນີ້ກະເປັນມື້ທີສີ່ເນາະ ທີ່ເຮົາພັກວຽກ ບໍ່ໄດ້ໄປວຽກ ກະແບບບໍ່ຮູ້ຊິເວົ້າວ່າ ແບບເຮົາກະແບບບໍ່ຢາກໃຫ້ມັນເປັນແບບນັ້ນນະ ເພາະວ່າແບບ ເຈັບໄຫຼ່.